ມື້ນີ້ກໍຈະພາມາກິນເຂົ້າປຽກຮ້ານປະຈຳນັກເລງຕອນ ຮ້ານເຂົ້າປຽກຍາແມ່ ເປັນອີກໜຶ່ງຮ້ານທີ່ມີໂອກາດໄດ້ມາກິນເລື້ອຍເລີຍໃດ໋. ພໍດີຊ່ວງນີ້ເພິ່ນມີເມນູມາໃໝ່ ເປັນເຂົ້າປຽກລູກຊີ້ນປາຕອງ ນັກເລງຕອນກໍເລີຍຊິຖືໂອກາດຣີວິວເພື່ອອັບເດດໃຫ້ທຸກຄົນໄດ້ເບິ່ງ. ສຳລັບເຂົ້າປຽກລູກຊີ້ນປາຕອງນີ້ ຖ້ວຍໜຶ່ງ 50 ພັນເດີ້. ທາງຮ້ານເພິ່ນປັ້ນເອງໄດ້ຫຼາຍເຕີບເລີຍໃດ໋ ຖ້ວຍໜຶ່ງນີ້ ຖ້ວຍໜຶ່ງກໍຈະໄດ້ຢູ່ປະມານນີ້. ເວົ້າຈາກໃຈເລີຍວ່າກິນແຄ່ຖ້ວຍດຽວນີ້ກໍອີ່ມຈຸກແລ້ວ ແຕ່ຄັນໃຜໃສ່ໃຫຍ່ຢາກກິນໃຫ້ມັນສະໃຈ ແນະນຳສັ່ງຕ່ອນລູກຊີ້ນປາມາເພີ່ມໂລດ ເອົາມາເທເພີ່ມໃສ່ຖ້ວຍເຂົ້າປຽກນີ້ ກິນຈົນທ້ອງສວດພຸ້ນແຫຼ້ວ. ໃນສ່ວນຂອງລົດຊາດນີ້ ເພິ່ນກໍເຮັດມາແຊບນົວດີລະເດີ້. ໃຜມັກສົ້ມມັກຫວານມັກເຄັມຈັ່ງໃດກໍປຸງເພີ່ມເອົາ. ບໍ່ເວົ້າຫຼາຍໃຫຍ່ຫ່າງໃດ ພາກັນໄປຊິມເດີ້ນັກເລງຕອນ. ຮ້ານເຂົ້າປຽກຍາແມ່ເປີດຕັ້ງແຕ່ວັນຈັນຮອດວັນສຸກ ຕັ້ງແຕ່ 8 ໂມງເຊົ້າຈົນເຖິງ 3 ໂມງແລງ. ສຳລັບຮ້ານເພິ່ນຕັ້ງຢູ່ບ້ານທາດຫຼວງເໜືອ ຮ່ອມ 6 ຫຼັງສະພາແຫ່ງຊາດເລີຍ.